ສະບາຍດີທ່ານຜູ້ຊົມ, ມື້ນີ້ເຮົາພາເລາະຕົວເມືອງນະຄອນໄກສອນ ແຂວງສະຫວັນນະເຂດ. ອັນນີ້ກໍຄືບັນຍາກາດເດີນີ້ ໃຈກາງເມືອງ ຫຼືວ່າໂຕເມືອງໄກສອນ ນະຄອນຫຼວງ ນະຄອນໄກສອນ ແຂວງສະຫວັນນະເຂດ. ແຕ່ເມື່ອກ່ອນນະ ເຂົາເອີ້ນວ່າເມືອງຄັນທະບູລີ ແຂວງສະຫວັນນະເຂດ. ແຕ່ກ່ອນກໍຊື່ກໍມ່ວນໆໃດ໋ ເມືອງຄັນທະບູລີ. ແຕ່ມາຍຸກປັດຈຸບັນ ເພິ່ນກໍເລີຍປ່ຽນມາເປັນນະຄອນໄກສອນ ນະຄອນໄກສອນ ແຂວງສະຫວັນນະເຂດ. ເຫັນບໍ່ ຖະໜົນຫົນທາງ ທ່ານຜູ້ຊົມທັງຫຼາຍ, ເຮືອນນີ້ ອາຄານບ້ານແປນກໍຊົງຝຣັ່ງເສດຄືເກົ່າ, ເພາະວ່າແຕ່ເກົ່າເຄີຍເປັນອານານິຄົມຂອງຝຣັ່ງເສດເດ້, ກໍເລີຍວັດທະນະທຳກໍຝຣັ່ງເສດມາກົມກືນກິນແດ່, ກະຊົງເຮືອນກໍເປັນຂອງຝຣັ່ງເສດ. ອັນນີ້ຄືວັດໄຊຍະມຸງຄຸນນີ້ ທີ່ເຮົາແນມເຫັນຢູ່ນີ້ ຫຼືວ່າວັດໄຮຢອງ ເຂົາເອີ້ນກັນຢູ່ສະຫວັນນະເຂດ. ອັນນີ້ກໍຄືບັນຍາກາດຂ້າງໆເດີທ່ານຜູ້ຊົມເດີ ຄວາມສວຍງາມ. ອັນນີ້ກໍຄືສະໂມສອນຂອງຫວຽດນາມ ບ່ອນເຂົາຈັດງານສອງປະຊຸມ ຫຼືວ່າຂອງຄົນຫວຽດນາມຢູ່ລາວ. ອັນນີ້ກໍຖະໜົນຫົນທາງນີ້ ກໍສະອາດດີເດ້ທ່ານຜູ້ຊົມ, ລ້ຽວໄປທາງໃດກໍສະອາດດີ ສະອາດງາມຕາດີ. ອັນນີ້ຄືຄວາມສວຍງາມຂອງຕົວເມືອງສະຫວັນນະເຂດທ່ານຜູ້ຊົມ. ຖ້າວ່າຜູ້ໃດເຄີຍມາແລ້ວກໍເຄີຍເຫັນ. ອັນນີ້ກໍຄືໂຮງຮຽນຈຸງເຕັກ ໂຮງຮຽນຈີນເນາະ, ຄົນເຊື້ອສາຍຈີນຢູ່ລາວກໍຈະໄດ້ຮຽນຢູ່ໂຮງຮຽນຈຸງເຕັກນີ້. ນີ້ ອັນນີ້ກໍຖະໜົນຫົນທາງ, ອັນນີ້ກໍເຮືອນນີ້ກໍຊົງຝຣັ່ງເສດຄືເກົ່າ. ນີ້ທ່ານຜູ້ຊົມເຫັນນີ້ໃນຂະນີ້ກໍແມ່ນໝົດ ເຮືອນເກົ່າເດ້ນີ້ ເຮືອນໄມ້ ອ້ອມໆນີ້ກໍ ອັນນີ້ກໍເຮືອນຫຼັງໃໝ່ນີ້ ເຮັດໃໝ່. ແຕ່ເຮືອນຫຼັງເກົ່າໆແທ້ມັນຊິອອກຝຣັ່ງເສດນະ, ຊົງຝຣັ່ງເສດຫຼາຍກວ່າ. ທ່ານຜູ້ຊົມກໍເຫັນຢູ່ດອກນີ້. ອັນນີ້ກໍເຊັ່ນດຽວກັນນີ້, ອັນນີ້ກໍຊົງຝຣັ່ງເສດນີ້ ຕັ້ງແຕ່ສະໄໝກ່ອນພຸ້ນລະ ເຂົາໂລນິເວດໃໝ່ ຫຼືວ່າປັບປຸງໃໝ່ຫັ້ນລະ. ອັນນີ້ກໍເຊັ່ນດຽວກັນນີ້ ກໍຂອງຄາວຝຣັ່ງເສດ ອາຄານນີ້ກໍງາມເດ້ທ່ານຜູ້ຊົມ. ອາຄານມາແປງ ຕົວນີ້ກໍເຊັ່ນດຽວກັນນີ້ ອາຄານເກົ່າແຕ່ປັບປຸງໃໝ່ໃຫ້ມັນງາມຂຶ້ນກວ່າເກົ່າ. ນີ້ໃຫ້ທ່ານຜູ້ຊົມເບິ່ງນຳກັນເດີທ່ານຜູ້ຊົມເດີ. ຜູ້ໃດເຄີຍມາກໍຊິໄດ້ເຫັນແລ້ວວ່າຕົວເມືອງສະຫວັນນະເຂດນີ້ ສວຍສົດງົດງາມ ແຕ່ອາຄານບ້ານແປນແຕ່ສະໄໝເກົ່າ. ອັນນີ້ກໍເຊັ່ນດຽວກັນ ເຫັນບໍ່ ຊົງນີ້ ຊົງແບບໂບຮານ ຊົງຝຣັ່ງເສດຄືກັນເລີຍ. ງາມທ່ານຜູ້ຊົມ. ບັນຍາກາດນີ້ກໍດີເພາະຢູ່ສະຫວັນນະເຂດ ເພາະວ່າບັນຍາກາດແຄມຂອງນີ້ກໍເຂົາປັບປຸງໃໝ່ນີ້. ຕອນແລງນີ້ຄົນກໍຫຼາຍເດ້ ມາຍ່າງຫຼິ້ນ ຫຼືວ່າແລ່ນອອກກຳລັງກາຍ ຖະໜົນຫົນທາງຂ້າງແຄມຂອງ.